ນອນບໍ່ປົກກະຕິ ສີ່ຫ້າຄົນມານອນໃນນີ້ ສີ່ຫ້າຄົນມາຫຸ້ມນອນຢູ່ນີ້ ນອນໃນນີ້ແຫຼະ ໃຜຄືວ່າມາຫຸ້ມນອນຜູ້ດຶກແທ້ ອ້າວ ເຂົາຜິດກັບລູກກັບຜົວ ຜິດກັບລູກກັບຜົວລະມາ ຜິດກັບລູກກັບຜົວລະປົກມາຊົນແມ່ນີ້ ໂອ້ຍ ຢ່າບ່ອນອື່ນກໍມີຢູ່ ເຮືອນໃຫຍ່ກໍມານອນເຮືອນນ້ອຍ ເຮືອນໃຫຍ່ກໍມີ ເຂົາບໍ່ນອນ ເຮັດແນວໃດ ໃສ່ມານອນນຳແມ່ນີ້ ກໍນອນ ອ້າວ ນອນ ນອນເນາະ ນອນ ຄົດ ເຈົ້າກໍຄົດ ຂ້ອຍກໍຄົດນັ້ນແຫຼະ ອຸ່ນເຊີຍບາດນີ້ເນາະ ອຸ່ນເຊີຍ ເອົາຫຸ້ມລາວກໍຈະໄດ້ເຄນະ ຕະກີ້ລາວບໍ່ຄ່ອຍເຄເດ້ ເຄປານຄືນນີ້ບໍ່ ບໍ່ແກ່ນະ ສອງຄືນແລ້ວ ເຂົ້າມານະສອງຄືນແລ້ວ ໂອ້ ມານອນນຳແມ່ຕູ້ ແລ້ວລູກເອີຍ ແມ່ນຫຍັງກໍໄດ້ກິນເບິດແຫຼະ ແຕ່ວ່າ ໄດ້ກໍກິນເບິດແລ້ວ ແຕ່ວ່າມັນຍັງບໍ່ທັນເບິດ ຊີ້ນໝູຊີ້ນປາກໍກິນເບິດແລ້ວ ຫາກມັນຍັງບໍ່ໝົດເດ້ ໂອ້ ຄຳວ່າຫ້ວຍມາມື້ໃໝ່ເບິດນີ້ ມັນກໍບໍ່ແມ່ນເດ້ເນາະ ແມ່ຕູ້ເອົາໄປຂາຍ ກໍຂາຍເທົ່ານັ້ນແຫຼະ ຄັນວ່າເອົາຫຍັງມາກໍໝົດ ເອົາຫຍັງມາກໍໝົດ ກໍໂພດດອກ ເພິ່ນວ່າກິນບໍ່ ເຫັນວ່າພາງກໍດີ ຜູ້ຊື້ໄວ້ກໍຊິບໍ່ໄຫວເດ້ ຜູ້ຊື້ມາໃຫ້ມັນກໍຊິບໍ່ໄຫວແຫຼະ ກໍຕ້ອງເຫັນໄດ້ລະບໍ່ ໃຄແນ່ເນາະ ເອົາມາຂ້ອຍກໍກິນຂອງຜູ້ນັ້ນກ່ອນ ອັນນີ້ກໍວ່າໄວ້ ມັນແຕ່ລະ ແມ່ນຄວາມນະແມ່ຕູ້ ລາງຄົນໄປປີ້ງປາ ລາງຄົນໄປປີ້ງຂຽດ ບາງຄົນໄປແກງ ໂດຍ ແລ້ວລາງຄົນແຈ່ວ ແມ່ນຢູ່ ກິນໄປຫັ້ນແຫຼະ ອັນນີ້ມັນກໍຍັງ ຄືເບິ່ງເຂົ້ານີ້ແຫຼະນີ້ເດ້ ເຂົ້າຍັງບໍ່ໄດ້ເຈາະຈັກດີ ຍັງບໍ່ໄດ້ເຈາະນະ ຕົວນີ້ແຫຼະແຮງນັ້ນເນາະ ແມ່ຕູ້ເນາະ ມີແຕ່ນີ້ກໍໄດ້ອຸ່ນໃຈແນ່ເນາະ ແຕ່ນີ້ກໍເຂົາມາຂໍເຂົ້າ ແມ່ຍັງໃຫ້ເຂົາໄດ້ ໄດ້ຢູ່ ມື້ນັ້ນເຂົາແລ່ນມາ ບໍ່ມີເຂົ້າກິນ ບໍ່ໄດ້ກິນເຂົ້າ ແມ່ກໍຕັກໃຫ້ສອງຖ້ວຍ ກໍຍັງມີຄົນເດືອດຮ້ອນຄືກັນເນາະຕູ້ເນາະ ເພິ່ນບໍ່ມີເຂົ້າກິນເພິ່ນກະ ແລ້ວບໍ່ມີກິນຈັກດີເຮັດແນວໃດ ປົກກະຕິກໍບໍ່ເຫັນລາວ ມື້ຕູ້ຊິມານັ່ງຢູ່ຊີ້ເນາະ ປົກກະຕິຊິລາວມາຢູ່ແນວນີ້ໄດ້ ໂອ້ ຢູ່ບໍ່ໄດ້ດອກເນາະ ໄດ້ກໍຄືລູກເຫັນຫັ້ນແຫຼະ ຄວັກຄວັກຢູ່ປ່າວ່າຊັ້ນ ຍາມກ່ຽວເຂົ້າກັບ ລັງເກາະຢູ່ຫັ້ນແຫຼະ ນີ້ຈິດໃຈນີ້ວາງເບົາແລ້ວດຽວນີ້ເນາະ ເບົາແລ້ວ ເບົາແລ້ວເດ ທີ່ຄິດແລ້ວ ຄັນກູນອນຢູ່ນີ້ບໍ່ມີແນວກິນໄດ້ເດ້ ເຂົາວ່າ ຄືບໍ່ເຫັນໄປອີກແນວນີ້ ບໍ່ແລ້ວ ຢ່າງເຂົາເອົາເຄື່ອງລູກ ເຂົ້າເຄື່ອງຄອງແລ້ວບັດນີ້ຕິ ເຂົາຫາແນວມາໃຫ້ເຝົ້າແລ້ວບໍ່ ອັນແນ່ ແນວມັນໂຕ ແນວມັນເດ້ ບາດຄັນເອົາຜ້າຫົ່ມໄປກໍກູກໍຂາດຕຸ້ມ ຄັນເອົາຂອງກິນໄປກູກໍຂາດກິນ ຈຳເປັນກູກໍເຝົ້ານີ້ແຫຼະ ເອົາກ່ອນ ໄດ້ກິນເພິ່ນກໍເອົາມາໃຫ້ເນາະ ແມ່ຕູ້ເນາະ ມັນບໍ່ໄດ້ຈັ່ງນີ້ເນາະ ເຮືອນນີ້ເນາະ ມັນບໍ່ໄດ້ກໍປານນີ້ ກໍສາທຸໄດ້ ໂດຍ ບຸນໄດ້ລູກ ບຸນ ໂດຍ ບຸນແມ່ຕູ້ແລ້ວນີ້ນະ ຫຼືວ່າຫຍັງ ບຸນແມ່ຕູ້ ບຸນແລ້ວ ແມ່ນຄວາມ ບາງຄົນທ່ຽວທາງມາກໍວ່າຈອດລົດມາໄດ້ ເອົາໃຫ້ ຄັນຂອງກິນກໍເອົາມາໃຫ້ຄືລູກນະ ຄັນມີໝາກແຕງ ຜູ້ລາງຄົນກໍໝາກແຕງ ຜູ້ມີເງິນກໍເງິນ ບ້ານດຽວກັນນີ້ບໍ່? ບ້ານອື່ນໄດ໋ ໄປຕູ້ໄປຕັດອ້ອຍມື້ນະ ໄປຢູ່ບໍ່? ໄປ ໄປຕັດອ້ອຍ ຄັນເຮືອນສູງກໍໄດ້ຈັ່ງໄປ ເຮືອນອັນນີ້ຍັງໄປບໍ່ໄດ້ແລ້ວ ໄປບໍ່ໄດ້ຕອນນີ້ເນາະ ແຕ່ດຽວນີ້ຢາກໄປໃຈກໍຢາກຂາດຢູ່ແລ້ວ ໂອ້ ແມ່ນ ບຸນຮອດຫັ້ນ ແມ່ນ ເທົ່ານັ້ນ ກໍເບິ່ງກ່ອນເນາະ ເຮົາກໍຕອນນີ້ກໍໄມ້ກໍມາເດ້ ຄົບເດ້ ຍັງຄາຊ່າງ ບັດນີ້ຄືວ່າຊັ້ນເວົ້າແຫຼະ ຄັນວ່າ ຄາຊ່າງ ຫຼືຕະປຸມຕະປູນັ້ນນີ້ແຫຼະ ຫຼາຍຢ່າງແຫຼະ ຄັນວ່າເຮືອນບໍ່ແລ້ວ ແມ່ຕູ້ຊິຄິດວ່າແນວໃດ? ເອົ້າ ຊິວ່າແນວໃດ? ບໍ່ແລ້ວກໍບຸນແມ່ເບິດເທົ່ານີ້ ຄິດຫຍັງຫຼາຍເນາະ ເບິດເທົ່ານີ້ບຸນເນາະ ເບິດເທົ່ານີ້ບຸນ ໂອ້ ບໍ່ແລ້ວເນາະແມ່ຕູ້ ບໍ່ແລ້ວ ບຸນບໍ່ມີແລ້ວແມ່ຕູ້ ເຮືອນກໍບໍ່ແລ້ວເນາະ ບໍ່ຮ້າຍນະວ່າ ບໍ່ຮ້າຍພວກລູກນະວ່າ ຊິຮ້າຍແນວໃດ? ບຸນໂຕ ບຸນຂ້ອຍກໍບໍ່ມີ ບຸນເຈົ້າກໍບໍ່ມີ ຢ້ານເພິ່ນມາເວົ້າ ໂອ້ຍ ທີມງານພວກນີ້ມາ ໂອ້ຍ ວ່າເວົ້າແນວໃດໄດ້ ເພິ່ນເວົ້າແນວຄືອາຈານວ່ານີ້ ເຮັດບໍ່ ໄປບໍ່ຮອດຈອດບໍ່ເຖິງວ່າຫຍັງກໍ ຂຸດຫຍັງກໍເພິ່ນວ່ານະ ຈັ່ງໃດ ໄປບໍ່ສຸດຂຸດບໍ່ເຖິງ ໄປບໍ່ສຸດ ນັ້ນແຫຼະ ໄປບໍ່ຮອດ ເນາະ ມັນບໍ່ມີງົບກໍ ມັນບໍ່ມີງົບກໍຂຸດບໍ່ເຖິງຄືກັນແຫຼະ ອັນເກີມກະຢີ ກໍກິນເຂົ້າກັບຫຍັງ ພາສາລາວເຖິງ ຈະລອຍ ຈະລອຍ ຈະລອຍບໍ່ ຈະລອຍ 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 ປາຊວນ ສະບາຍດີ ຫຍັງກໍ ເມື່ອຍເນາະ ເມື່ອຍເດີ ເມື່ອຍເດີ ຖ້າບັດແຕ່ຄວາມຫວຽດພັດ ອວງເໜືອກ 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 ດີອວງເໜືອກ ໄປກິນນ້ຳ ໂອ້ ດີຕຳເໜືອກ ກໍໄປອາບນ້ຳ ລາວຮູ້ເດີ ພາສາຫວຽດ. ລາວຮູ້ພາສາຫວຽດ ວ່າທາງນີ້ບໍ່ຮູ້ເດ້ເນາະ. ຜ່ານ ເນາະ. ປະຕູລາວຮູ້ຮອດພາສາຫວຽດ ພີ່ນ້ອງເອີຍເນາະ. ແຕ່ວ່າມື້ໜ້າມື້ໃນຊິມາ. ອ້າວ ພີ່ນ້ອງເອີຍ ພົບກັນຄືເກົ່າເນາະ ກັບຊ່ວງບັນຍາກາດຄ່ອຍຄ່ຳຍາມແລງເດີພີ່ນ້ອງເອີຍ. ຕອນນີ້ກໍບັນຍາກາດໜາວໆ ເດ້ພີ່ນ້ອງເອີຍ ມື້ນີ້ກໍໄດ້ເນາະ. ມື້ນີ້ອາກາດໜາວພີ່ນ້ອງເອີຍເນາະ ໜາວແບບປຶບປັບເລີຍ. ເມື່ອວານນີ້ຍັງຮ້ອນຢູ່ ຕົກມາມື້ນີ້ໜາວພີ່ນ້ອງເອີຍ. ໂອ້ຍ ໜາວແບບກະທັນຫັນເນາະ. ອຸນຫະພູມຕອນນີ້ເບິ່ງກ່ອນ 24 ອົງສາພີ່ນ້ອງເອີຍເນາະ. ນີ້ຂະໜາດວ່າຍັງ 5 ໂມງເຄິ່ງໄດ໋ນີ້ເນາະ ອຸນຫະພູມຕ່ຳພີ່ນ້ອງເອີຍ. ໂອ້ ໜາວໆໆ ມື້ນີ້ ກໍຊິຢູ່ປະມານ 16 ເນາະ ລົດລົງມາພີ່ນ້ອງເອີຍ. ອາກາດໜາວເຢັນອີກແລ້ວພີ່ນ້ອງເອີຍ. ເອົາ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ມາຕໍ່ກັນອີກເນາະ ຫຼັງຈາກທີ່ທາງບ່າວແສນມອບເງິນມອບຄຳເນາະ ໃຫ້ທາງຊ່າງຜູ້ເພິ່ນໄປຊອຍໄມ້ຊອຍຕອກແລ້ວພີ່ນ້ອງເອີຍເນາະ. ຄ່າໄມ້ທັງໝົດນະແມ່ນ 7 ລ້ານພີ່ນ້ອງເອີຍເນາະ. ແລ້ວກະສົມທົບກັນກັບບ່າວຈິດເນາະພີ່ນ້ອງເອີຍ ທາງບ່າວຈິດແດ່ ແຕ່ວ່າງົບນຳບ່າວແສນຕອນນີ້ເນາະພີ່ນ້ອງເອີຍ ກະຊິໄດ້ແຈ້ງພີ່ແຈ້ງນ້ອງເພີ່ມເຕີມອີກ. ງົບນະແມ່ນເບິດແລ້ວນຳບ່າວແສນບາດນີ້ເນາະ ກະບໍ່ມີແລ້ວພີ່ນ້ອງເອີຍ. ຖ້າວ່າມີງົບເຂົ້າມາເພີ່ມເຕີມ ກະຈະໄດ້ແຈ້ງບອກ ແຈ້ງພີ່ແຈ້ງນ້ອງເພີ່ມເຕີມອີກເດີພີ່ນ້ອງເດີເນາະ. ຖ້າວ່າທ່ານໃດທີ່ວ່າຢາກຊົດຢາກຊ່ອຍ ໃຫ້ມັນແລ້ວມັນທົ່ວກະຍິນດີພີ່ນ້ອງເອີຍເນາະ ຜູ້ລະເລັກຜູ້ລະໜ້ອຍເດີພີ່ນ້ອງເດີ. ນີ້ແຫຼະເນາະ ດິນນີ້ກະເພິ່ນຖົມແລ້ວເນາະ ນີ້ສູງເຕີບພີ່ນ້ອງເອີຍ. ໄມ້ຕອກແທ້ນີ້ ມັນກະຍັງບໍ່ແໜ້ນປານໃດ ເພາະວ່າເຮົາກຳລັງຖົມເດ້ພີ່ນ້ອງເອີຍ. ຢ້ານແຕ່ມັນຍົບຫັ້ນແຫຼະເນາະ. ນີ້ ໄມ້ຕອກໄມ້ຫຍັງຫັ້ນແຫຼະ ເພິ່ນກະຊອຍມາເປັນທີ່ຮຽບຮ້ອຍແລ້ວ ມີທັງໄມ້ແປ້ນໄມ້ຫຍັງນຳແດ່ຫັ້ນແຫຼະພີ່ນ້ອງເອີຍເນາະ. ໄມ້ມັນກະຫຼາຍເສັ້ນຢູ່ ມັນຢູ່ພື້ນ ມັນຢູ່ ເພິ່ນບໍ່ໄດ້ຮອງໄວ້ເນາະ. ຖ້າຕິດຕາມເບິ່ງນຳກັນພີ່ນ້ອງເອີຍເນາະ ວ່າເພິ່ນຍົກເພິ່ນຍໍພຸ້ນແຫຼະ ວ່າຊິເປັນຈັ່ງໃດເນາະ. ກໍພໍດີແລ້ວ ປ່ອຍໄວ້ໃຫ້ມັນແຫ້ງແດ່ຈັກໜຶ່ງ ມັນຈັ່ງທົນເນາະ ໄມ້ຕອກກໍໄດ້. ອໍ ນີ້ໄມ້ເສັ້ນກອກເສັ້ນເກົ່າລາວກໍມີ ແຕ່ມັນບໍ່ພໍຫຍັງກໍຈັ່ງເພີ່ມເຕີມໃສ່ອີກກໍໄດ້ ບໍ່ເປັນຫຍັງເນາະ. ໂອ້ ລະມຸງແລ້ວເບິດແລ້ວເດ້ນີ້ເວີຍ ພີ່ນ້ອງເອີຍ ລະມຸງແລ້ວເບິດແລ້ວ ແມ່ຕູ້ລາວນີ້. ຄືໜາວແທ້ນີ້ບໍ່? ຝົນຊິຕົກຮຳດອກໝາກງິ້ວບໍ່ນີ້ພີ່ນ້ອງເອີຍ? ນີ້ດອກໝາກງິ້ວເນາະ. ໂອ້ ທ້ອງຟ້າມື້ນີ້ກໍພີ່ນ້ອງເອີຍ ທ້ອງຟ້າແບບອາກາດໜາວມາແລ້ວເປັນແບບຊີ້ເນາະ. ແມ່ນໆໆ. ໂອ້ ເອົາໆ ພີ່ນ້ອງເອີຍ ສະບາຍດີເພື່ອນເນາະ. ສະບາຍດີແມ່ຕູ້ ຊິເມືອປະແມ່ຕູ້ຫຼາຍໆ ບາດນີ້ ເຫງົາຫຼາຍບາດນີ້ໄດ໋. ເຫງົາແລ້ວ. ຮູ້ຢູ່ບໍ່ລາວວ່ານະ? ຮະ? ຫ້າຫົກຄົນມານອນຢູ່ນຳລາວນີ້. ເອົ້າ ຄືວ່າຈັ່ງຊັ້ນແມ່ຕູ້? ຖືກຜົວຕີ. ປົບຮ້ອນມາເພິ່ງເຢັນ. ວ້າ ຮ້ອນມາເພິ່ງເຢັນ. ເອົາໆ ເວົ້າສູ່ຟັງກັນນະ. ສ່ວນເຈົ້າຂອງນີ້ນອນຢູ່ອັນນະ ກະເປົາເຂົ້າ. ເພິ່ນຖາມເລກຖາມເບີ ແມ່ລະເວົ້າວ່າ ໂອ້ຍ ແມ່ນອນບໍ່ປົກກະຕິ ວ່າ ສີ່ຫ້າຄົນມານອນໃນນີ້. ສີ່ຫ້າຄົນມາຫຸ້ມນອນຢູ່ນີ້. ນອນໃນນີ້ແຫຼະ. ໃຜຄືວ່າມາຫຸ້ມນອນຜູ້ດຶກແທ້? ອ້າວ ເຂົາຜິດກັບລູກກັບຜົວ. ຜິດກັບລູກກັບຜົວລະມາ ຜິດກັບລູກກັບຜົວລະປົບມາຊົນແມ່ນີ້. ໂອ້ຍ ຢ່າ ບ່ອນອື່ນກໍມີຢູ່ ເຮືອນໃຫຍ່ກະມານອນເຮືອນນ້ອຍ. ເຮືອນໃຫຍ່ກໍມີ ເຂົາບໍ່ນອນ ເຮັດແນວໃດຊະ ມານອນນຳແມ່ນີ້ ກໍນອນ ອ້າວ ນອນ ນອນເນາະ. ນອນ ຄົດ ເຈົ້າກໍຄົດ ຂ້ອຍກໍຄົດນັ້ນແຫຼະ. ອຸ່ນເສີຍບາດນີ້ເນາະ. ອຸ່ນເສີຍ. ເອົາຫົ່ມລາວກໍຈະໄດ້ເຄນະ ຕະກີ້ລາວບໍ່ຄ່ອຍເຄເດ້. ເຄປານນັ້ນຄືນີ້ບໍ່? ບໍ່ແກ່ນະ ສອງຄືນແລ້ວ. ເຂົ້າມານະສອງຄືນແລ້ວ. ໂອ້ ມານອນນຳແມ່ຕູ້ສອງຄືນແລ້ວ. ນີ້ແຈ້ງບໍ່ແມ່? ແຈ້ງ. ແຈ້ງເນາະ. ເຈົ້າບໍ່ໄດ້ປິດເລີຍແມ່ນບໍ່? ປິດ. ເພາະວ່າແບບວ່າກາງຄືນເຈົ້າກໍເປີດເລີຍ? ປິດ. ປິດບໍ່? ແມ່ປິດແລ້ວ. ກາງຄືນປິດ ປິດໄວ້ເນາະ ແມ່ຕູ້ເນາະ. ປິດເປັນແລ້ວແມ່ນບໍ່? ປິດເປັນແລ້ວ. ອໍ ປິດເປີດໄດ້ແລ້ວເນາະ. ໄດ້ແລ້ວ. ແຕ່ຈັ່ງວ່າແບບນັ້ນ ຖ້າເບິ່ງ ຄັນມັນອັນຄອກແລ້ວບີບໃສ່ໂລດ. ດີແລ້ວຊັ້ນ. ເປັນປິດເປັນເປີດລະໄຄແລ້ວບັດ. ຮູ້ຄ່າຊົງຄ່າສ້າງ ແລ້ວເຮົາເອງກໍຍັງຕ້ອງໄດ້ມາແຈ້ງ FC ອີກເທື່ອກ່ອນ ວ່າເຮົາເອງກໍຍັງບໍ່ທັນໄດ້ມີງົບເທື່ອ. ມີ ນຳມາຈິດມີກໍຢູ່ພີ່ນ້ອງເນາະ ມີຢູ່ໃນຈຳນວນໜຶ່ງ ແຕ່ວ່າບໍ່ພໍເນາະ ບໍ່ພໍ ແຕ່ວ່າ ຄ່າສ້າງຄ່າສ້າງນຳເນາະ. ແມ່ນ. ຄ່າສ້າງ ຄ່າຊື້ເຄື່ອງອຸປະກອນອີກນັ້ນນີ້. ແມ່ນ. ຕະປູມຕະປູ ເຫຼັກຕະປູມຕະປູ ພີ່ນ້ອງເອີຍເນາະ. ຄ່າສ້າງຕະປູ ຝາສັງກະສີ ໄມ້ເຊັນໄດ້ບໍ່ເຊັນເນາະ. ໄມ້ເຊັນກໍຍັງບໍ່ໄດ້ພໍ ບໍ່ໄດ້ມີໄດ້ໄມ້ເຊັນ. ໄມ້ເຊັນ ຍັງບໍ່ໄດ້ຄົບເບິດບໍ່? ຍັງ ໄມ້ເຊັນນະ ເພິ່ນໄລ່ແຕ່ໂຄງເງິນຊື່ບໍ່ນີ້? ແມ່ນ ໄລ່ແຕ່ໂຄງຊື່ໆ ໄມ້ເຊັນຕອກຝານະ 10 ໄມ້ 10 ເຊັນນະ ຍັງບໍ່ໄດ້ໄດ້ລາວ. ນຶກວ່າມີນຳກັນໄປເລີຍເນາະ ນຶກວ່າຄົບໄປເລີຍຊີ້ນະ. ທີ່ເຮົາຖາມທາງ ນຶກວ່າຄົບ ນຶກວ່າແລ້ວໄປເລີຍຊີ້ນະ ບໍ່ແມ່ນບໍ່ເນາະ? ອາຈານຖາມຜົມ ອາຈານຜົມກິນນີ້ເດ້. ຕອນນັ້ນນະວ່າ ເຮົາເອງກໍວ່າຊັ້ນ ທີແລກຄິດວ່າຄົບເບິດຫັ້ນແຫຼະພີ່ນ້ອງເອີຍ ທີແລກກໍ ວ່າແລ້ວໄປເລີຍຊີ້ນະ ວ່າມັນຄົບເບິດແລ້ວ. ໄວ້ເຮົາກໍຈັ່ງວ່າກັນອີກເນາະ. ມີຫຼັກກໍມີແຕ່ໃຫ້ມີຄ່າຊຸມຄ່າສ້າງກ່ອນ ວ່ານັ້ນກໍ ເພາະວ່າມັນໄມ້ເຊັນຕ່າງຫາກເນາະ. ໄມ້ເຊັນ 10 ເຊັນໜຶ່ງດອກລາວວ່າ ບໍ່ໄດ້ຫຼາຍລາວວ່າ. ເພາະເຮົາຊິເຮັດປະຕູນຳເດ້. ອໍ ໂອ້ ກວ່າໄດ້ເນາະ 10 ເຊັນ. ເຮົາເຮັດປະຕູນຳເດ້. ເຮົາໃສ່ປາກກະຕ່າຍກໍບໍ່ໄດ້ໃສ່ຫຼາຍ ເພາະນັ້ນນະ. ແມ່ນ. ມີແຕ່ເຮົາຕັ້ງໝ່ອງອັນໂຮງຢ້ຽມຫັ້ນນະ. ເນາະ ໄປກໍຕິດຕາມເບິ່ງນຳກັນພີ່ນ້ອງ. ຕິດຕາມເບິ່ງເນາະ. ຂາດເຫຼືອຫຍັງເຮົາກໍຈັ່ງຊິແຈ້ງເພີ່ມເຕີມເນາະ. ໂຕນີ້ແຫຼະພີ່ນ້ອງ ຂາດເຫຼືອເນາະ ຂາດເຫຼືອຍັງໂຕນີ້ແຫຼະ ຍັງບໍ່ທັນໄດ້ສຳເລັດເທື່ອກໍໄດ້ພີ່ນ້ອງເອີຍ. ໂດຍ. ແລ້ວຈັ່ງວ່າ ໜຶ້ງເຂົ້າໜຶ້ງນ້ຳໄດ້ມື້ນີ້? ບໍ່ໄດ້ໜຶ້ງມື້ນີ້. ໂອ້ ໄດ້ຫຍັງຄືຫຼາຍແທ້ນີ້ປະຕູ? ໄດ້ຫຼາຍແລ້ວ ລູກເອົາມາ. ໂອ້ ເດ້ ແຕງເນາະ ແຕງຂະໜົມ. ແມ່ນ. ແຕ່ລູກ ປັນກັນກິນເດ້ເນາະຕູ້ເນາະ ປັນລູກປັນຫຼານກິນນຳ. ປັນລູກປັນຫຼານແດ່ແລ້ວ ໂອ້ຍ. ປັນກັນ ແຕງ ພໍໄດ້ກິນ. ກິນຜູ້ດຽວກໍບໍ່ລົງລະ. ປັນໝູ່ຄູ່ນຳພ້ອມ. ພວກໝູ່ຄູ່ນຳພ້ອມ ມັງແຕ່ວ່າກິນຫັ້ນບໍ່ເບິດ ຄື ກິນຫຍັງນຳແດ່ແລ້ວນີ້ ອັນທີ່ວ່າຄົນມາໃຫ້ ໄດ້ແຕ່ວ່າບໍ່ເບິດ. ຄືເກົ່າຢູ່ ຄືຍັງຄືເກົ່າ. ກິນຫຍັງນີ້ແຫຼະ ອັນຊຸມລູກຊຸມຫຼານເອົາມາໃຫ້ນະ? ພວກປ້າກໍກິນນະ ໄຂ່ກໍກິນນະລູກເອີຍ. ແມ່ນຫຍັງກໍເລີຍກິນເບິດແຫຼະ ແຕ່ວ່າ ໄດ້ກໍກິນເບິດແລ້ວ ແຕ່ວ່າມັນຍັງບໍ່ທັນເບິດ. ຊີ້ນໝູຊີ້ນປາກໍກິນເບິດແລ້ວ. ຫາກມັນຍັງບໍ່ໝົດເດ້. ໂອ້ ຄຳວ່າຫ້ວຍມາມື້ໃໝ່ເບິດນີ້ ມັນກໍບໍ່ແມ່ນເດ້ເນາະ. ແມ່ຕູ້ເອົາໄປຂາຍ. ກໍຂາຍເທົ່ານັ້ນແຫຼະ ຄັນວ່າເອົາຫຍັງມາກໍໝົດ ເອົາຫຍັງມາກໍໝົດ ກໍໂພດດອກ. ແມ່ນວ່າກິນບໍ່ເບິດ. ເຫັນວ່າພາງກໍດີ ຜູ້ຊື້ໄວ້ກໍຊິບໍ່ໄຫວເດ້. ຜູ້ຊື້ມາໃຫ້ມັນກໍຊິບໍ່ໄຫວແຫຼະ ກໍຕ້ອງເຫັນໄດ້ລະບໍ່. ໃຄແນ່ເນາະ. ກິນແລ້ວມາແມ່ຕູ້ ກິນເຂົ້າກັບແຈ່ວອີກແລ້ວເນາະ. ມື້ໃດກໍຈ້ຳແຈ່ວເພິ່ນເຮັດເນາະ. ແຕ່ກໍຮູ້ຢູ່ໄດ໋ ເຮັດຖາມເບິ່ງຊີ້ໄດ໋. ໄປຊິໄປກິນເບິດໄວວາກໍໄດ້ ຂອງມັນກໍຫຼາຍເນາະ. ເຂົາວ່າ ເອີຍ ກໍໄດ້ເອົາມາແລ້ວກໍກິນເບິດໂລດນະ ເຂົາເອົາມາໃໝ່. ໂອ້ຍ ບໍ່ໄດ້ເລີຍ ບໍ່ໄດ້ເລີຍເພິ່ນນະ. ບໍ່ຄິດໄດ້ເລີຍນະຕູ້ເອີຍ. ບໍ່ໄດ້ໄດ້ໂຕ ບໍ່ໄດ້ໄດ້ໂຕ. ຕ້ອງໄປຕາມລະບົບ ໄປຕາມຂັ້ນຕອນໄດ້ເນາະ. ອາຫານຊູມາ ກູກໍກິນຂອງຊູກ່ອນ ອັນນີ້ກູກໍປະໄວ້. ອັນນີ້ເຮົາເອົາໄວ້ກິນ ຍາມເຮົາບໍ່ມີເນາະ. ຜູ້ນັ້ນເອົາມາ ຂ້ອຍກໍກິນຂອງຜູ້ນັ້ນກ່ອນ ອັນນີ້ກໍປະໄວ້. ມັນແຕ່ລະມື້ ແມ່ນຄວາມນະແມ່ຕູ້. ຜູ້ລາງຄົນພັດປີ້ງປາ ຜູ້ລາງຄົນພັດປີ້ງຂຽດ ຜູ້ບາງຄົນພັດແກງ. ໂດຍ. ແລ້ວລາງຄົນແຈ່ວ. ແມ່ນຢູ່. ກິນໄປຫັ້ນແຫຼະ ອັນນີ້ມັນກໍຍັງ ຄືເບິ່ງເຂົ້ານີ້ແຫຼະນີ້ເດ້. ເຂົ້າຍັງບໍ່ໄດ້ເຈາະຈັກດີ. ຍັງບໍ່ໄດ້ເຈາະນະ. ໂຕນີ້ແຫຼະແຮງນັ້ນເນາະ ແມ່ຕູ້ເນາະ ມີແຕ່ນີ້ກໍໄດ້ອຸ່ນໃຈແນ່ເນາະ. ແຕ່ນີ້ກໍເຂົາມາຂໍເຂົ້າ ແມ່ຍັງໃຫ້ເຂົາໄດ້. ມື້ນັ້ນເຂົາແລ່ນມາ ບໍ່ມີເຂົ້າກິນ ບໍ່ໄດ້ກິນເຂົ້າ. ແມ່ກໍຕັກໃຫ້ສອງຖ້ວຍ. ກໍຍັງມີຄົນເດືອດຮ້ອນຄືກັນເນາະຕູ້ເນາະ. ເພິ່ນບໍ່ມີເຂົ້າກິນເພິ່ນກະ ນັ້ນແຫຼະ ສູ້ໄປພີ່ນ້ອງເອີຍເນາະ ຊີວິດຄົນເຮົານີ້ແຫຼະ ຍັງດີທີ່ວ່າຜູ້ເພິ່ນຍັງມີຜູ້ລູກຜູ້ຜົວໄດ໋ ຜູ້ລູກຜູ້ເມຍເນາະ. ກໍມີຕູ້ລາວບັດຢູ່ຄົນດຽວພີ່ນ້ອງເອີຍເນາະ ກະຄືວ່າແຫຼະ ດີ້ນລົນນັ້ນແຫຼະພີ່ນ້ອງເອີຍເນາະ ດີ້ນລົນ. ເຖິງແມ່ນຕູ້ນີ້ຊິດີ້ນລົນໄດ້ໃດຕູ້ດີໆ ໃນຄວາມຄິດຂອງຕົວເອງ. ຍັງຊິດີ້ນລົນຢູ່ບໍ່? ຍັງຊິດີ້ນລົນຢູ່ບໍ່ຊ່ຳນີ້? ເອົາ ລາວດີ້ນລົນມາໜ້ອຍ. ໂອ້ຍ ຕົວແລ້ວ ແຕ່ເກົ່າກໍບໍ່ເຫັນລາວຢູ່ເຮືອນຊີ້ເນາະ ມາແລ້ວກໍເລີຍໄປຕາມເອົາ. ໄປຕັດອ້ອຍແລ້ວ ບໍ່ມີກິນຈັກດີ ເຮັດແນວໃດ? ປົກກະຕິກໍບໍ່ເຫັນລາວ ມື້ຕູ້ຊິມານັ່ງຢູ່ຊີ້ເນາະ. ປົກກະຕິຊິລາວມາຢູ່ແນວນີ້ໄດ້. ໂອ້ ຢູ່ບໍ່ໄດ້ດອກເນາະ. ໄດ້ກໍຄືລູກເຫັນຫັ້ນແຫຼະ ຄວັກໆຢູ່ປ່າວ່າຊັ້ນ ນັ່ງກ່ຽວເຂົ້າກັບ ລັງເກາະຢູ່ຫັ້ນແຫຼະ. ນີ້ຈິດໃຈນີ້ວາງເບົາແລ້ວດຽວນີ້ເນາະ. ເບົາແລ້ວ ເບົາແລ້ວເດ. ທີ່ຄິດແລ້ວ ຄັນກູນອນຢູ່ນີ້ບໍ່ມີແນວກິນໄດ້ເດ້. ເຂົາວ່າຄືບໍ່ເຫັນໄປອີກແນວນີ້ ບໍ່ແລ້ວ ຢ້ານເຂົາເອົາເຄື່ອງລູກ. ເຖົ້າເຮືອນຄອງແລ້ວບັດນີ້ຕິ. ເຂົາຫາ ໂອ້ ແນວມາໃຫ້ເຝົ້າແລ້ວບໍ່. ອັນແນ່ ແນວມັນໂຕ ແນວມັນເດ້. ບາດຄັນເອົາຜ້າຫົ່ມໄປກໍກູກໍຂາດຕຸ້ມ ຄັນເອົາຂອງກິນໄປກູກໍຂາດກິນ. ຈຳເປັນກູກໍເຝົ້ານີ້ແຫຼະ. ເອົາກ່ອນເນາະ ເອົາກ່ອນ. ໄດ້ກິນເພິ່ນກໍເອົາມາໃຫ້ເນາະ ໄປຕູ້ເນາະ. ມັນບໍ່ໄດ້ຈັ່ງນີ້ເນາະ ເຮືອນນີ້ເນາະ. ມັນບໍ່ໄດ້ກໍປານນີ້ ກໍສາທຸໄດ້. ໂດຍ ບຸນໄດ້ລູກ. ບຸນ ໂດຍ ບຸນແມ່ຕູ້ແລ້ວນີ້ນະ ຫຼືວ່າຫຍັງ? ບຸນແມ່ຕູ້ ບຸນແລ້ວ. ແມ່ນຄວາມ ຜູ້ບາງຄົນທ່ຽວທາງມາກໍວ່າຈອດລົດມາໄດ້ ເອົາໃຫ້. ຄັນຂອງກິນກໍເອົາມາໃຫ້ຄືລູກນັ້ນແຫຼະ. ຄັນມີໝາກແຕງ ຜູ້ລາງຄົນກໍໝາກແຕງ. ຜູ້ມີເງິນກໍເງິນ. ບ້ານດຽວກັນນີ້ບໍ່? ບ້ານອື່ນໄດ໋. ຖາມຢູ່ບໍ່ ເຂົາເຈົ້າເປັນຫຍັງຄືມາຊ່ອຍ ເຫັນ ເຄີຍເຫັນບໍ່? ກໍລູກຫຼານເຂົາກໍຈັກຫັ້ນແຫຼະ ເຂົາຍັງມາຊ່ອຍ. ເຂົາເບິ່ງໃນຄລິບນະ. ແຕ່ວ່າອັນທະຫານເພິ່ນກໍການມາການມາຫຍັງ ເພິ່ນກໍໄວ້ໃຫ້ເນາະ. ເພາະຢູ່ໃນຄລິບກໍຢູ່ໃນເຟສບຸກນີ້ຄົນເຫັນຫຼາຍ. ແມ່ນໆ ຄືມື້ນີ້ ຄືມື້ນີ້ກໍ ແມ່ນ ແມ່ນໆ ເຂົ້າມາມື້ນີ້ກໍເງິນ 50 ພັນ ມັນມາຂາມຖົງໜຶ່ງ. ເຂົາເຈົ້າຈື່ເດ້ເນາະ. ເປັນຕູ້ນັ້ນແຫຼະວະ. ກິນແນວໃດ ກໍບາບລາວເດ້ຕິ. ມາເຫັນມັນຢູ່ແບບນີ້ອີ່ຫຼີບາດນີ້ເນາະ. ມື້ໜ້າຊິໃຫ້ແມ່ຕູ້ໄປຕັດອ້ອຍມື້ໜ້າ ໄປຢູ່ບໍ່? ໄປ ໄປຕັດອ້ອຍ ຄັນເຮືອນສູງກໍໄດ້ຈັ່ງໄປ. ເຮືອນອັນນີ້ຍັງໄປບໍ່ໄດ້ແລ້ວລູກເອີຍ. ໄປບໍ່ໄດ້ຕອນນີ້ເນາະ. ແຕ່ດຽວນີ້ຢາກໄປໃຈກໍຢາກຂາດຢູ່. ໂອ້ ບໍ່ແລ້ວກໍຢູ່ນີ້ ຢູ່ແບບວ່າຢູ່ໄປກໍນັ້ນຊື່ເທົ່າແລ້ວກໍເນາະ. ເຮັດຈັ່ງໃດມັນແບບ ອັນນີ້ມັນຈະຢູ່ນຳອັນນີ້ ຢ້ານອັນນີ້ຫາຍນີ້ແຫຼະ. ລູກເອົາມາໃຫ້ ບໍ່ທັນໄດ້ກິນນະ ໃຫ້ພັດຊິເສຍເຫື່ອເສຍແຮງລູກ. ໂອ້ຍ ຢູ່ກ່ອນ. ຕາມພັກຜ່ອນຕົວເອງໂຕເອີຍ. ພັກຜ່ອນ. ພັກຜ່ອນເນາະ. ພັກຜ່ອນເຈົ້າຂອງ. ຄົນເຖົ້າກິນບໍ່ເປືອງດອກພີ່ນ້ອງເນາະ. ນອກຈາກວ່າລູກຫຼານໃນບ້ານນີ້ເຂົາບໍ່ມີແລ້ວກໍມາຂໍເນາະ. ແມ່ນບໍ່ໂຕ? ມາຂໍ ຊາດຕົວເອງຊິບໍ່ໄດ້ກິນຫຼາຍປານໃດເນາະ. ບັດບໍ່ໃຫ້ບັດບໍ່ໄດ້ບັດນີ້. ເນາະ ແມ່ຕູ້ລາວກໍນອນຢູ່ແບບນັ້ນພີ່ນ້ອງເນາະ ແບບຍາມກາງຄ່ຳກາງຄືນມາກໍເອົາຜ້າເອົາຫຍັງລົງມາບັງໄວ້ນັ້ນເນາະ. ເດ້ ເດ້ ຜ້າຂ້າງ ປະຕູເລື່ອນບໍ່? ປະຕູເລື່ອນນະ. ໃສ່ປະຕູເລື່ອນ. ໃສ່ປະຕູເລື່ອນເລີຍ. ມີປະຕູເລື່ອນອີກ ປະຕູກໍໄດ້. ທຳມະດາເດ້ ເຂົາວ່າຢູ່. ທາງໜາວເນາະຕູ້ເນາະ ຊ່ວງນີ້ເນາະ ໜາວເນາະ. ໃຄລະ ຜ້າຫົ່ມໃຫຍ່ຢູ່ນະ. ໜາວບໍ່ອຸກນະນີ້. ແລ້ວມີຜ້າຫົ່ມຕຸ້ມໄວ້ເນາະ ອຸກເນາະ. ເລື່ອງນ້ຳກິນນີ້ກໍພໍມີແລ້ວພີ່ນ້ອງເນາະ ແຕ່ວ່າຕອນຖ້າຫາກມັນເບິດ ເມື່ອກ່ອນລາວໄປເອົາຢູ່ໃນອັນນ່ານ້ຳສ້າງ ບາດນີ້ນ້ຳອາບ ຕອນນີ້ປັດຈຸບັນນີ້ເດ້ໂຕ? ປັດຈຸບັນນີ້ຂໍອາບນຳເຂົາ. ຂໍເນາະ ດຽວນີ້ເນາະ. ຂໍ. ຄັນວ່າມີນ້ຳເຈາະນີ້ ຊິສູບໄດ້ຢູ່ບໍ່? ໄດ້ຢູ່. ກໍໄດ້ມີບໍ່? ແຕ່ມັນມີນະ. ກໍມີນ້ຳ ແລ້ວຊິປູກຮອດຜັກພຸ້ນແຫຼະ. ໂອ້ ກໍມີນ້ຳຊິປູກຮອດຜັກພຸ້ນໃດ໋. ກໍມີນ້ຳຊິປູກຮອດຜັກພຸ້ນໃດ໋ ພີ່ນ້ອງ. ຖາມໄປຊິຫຼອກພີ່ນ້ອງເນາະ ຍັງນີ້ບໍ່ໄດ້ມີງົບດອກ ແຕ່ວ່າມາເບິ່ງແມ່ຕູ້ວ່າຊິມີແຮງສູບນ້ຳຢູ່ບໍ່ວ່າ. ໂອ້ຍ ບໍ່ໄດ້ກໍບືນຫັ້ນແຫຼະ. ແຕ່ດຳນາກໍຍັງດຳທັງນັ່ງ. ນັ່ງໄປຄານໄປໄດ້ເນາະ. ນັ່ງໄປໄດ້ ແມ່ດຳນາໄດ້ ນັ່ງໄປ ຮັກທັນເຂົາໄດ້. ເຂົາຜູ້ອັນກົງໂກະກົງໂກະ. ຕົກກ້າດຳນາໃຊ່ບໍ່ນີ້? ເຊີຍແລ້ວ. ໃຜດອກ ຄົນເຖົ້ານະ ເມື່ອຍບໍ່ເປັນ ຄົນເຖົ້ານະ. ແນ່ນອນເລີຍ. ເມື່ອຍຢູ່ບໍ່ຊະ? ກໍບໍ່ເມື່ອຍ ເຂົາໄປເຂົາມາ. ບໍ່ໃຊ່ແມ່ຕູ້ທີ່ກັນເນາະ. ເນາະ ຊ່ຳແມ່ຕູ້ນີ້ແຫຼະ ຍັງຕົກກ້າດຳນາເຊີຍອີ່ຫຼີເນາະ. ໄປກ່ຽວເຂົ້ານີ້ກໍ ເອົ້າ ເຊັງກັນໂລດແຫຼະກັບຜູ້ ເຊັງກັນເລີຍເນາະ. ເຊັງກັນ. ໂອ້ ແດງໆ ໄປໜ້ອຍເນາະ. ດີແລ້ວ ແຂງແຮງ. FC ລູກຫຼານທົ່ວປະເທດເພິ່ນກະດີໃຈເນາະ. ໂອ້ ລາວກະແຂງແຮງດີເນາະ ວ່າຊັ້ນນະ. ໂອ້ ຄືຜູ້ລາງຄົນນີ້ 90 ປາຍແລ້ວໄປບໍ່ໄດ້ ເຮັດບໍ່ໄດ້ຈັກທີ ແຕ່ 50 60 ຍັງເຂົາບໍ່ເຮັດເລີຍ. ເຈົ້າກິນຫຍັງຕຸ? ເຈົ້າກິນຫຍັງນີ້? ກິນຫຍັງກໍກິນເຂົ້ານະ. ອໍ ຕ້ອງບໍ່ຫຼິ້ນເລີຍວ່າຊີ້ເດີ. ເຊື່ອຢູ່. ເນາະ ເຈົ້າມີຢາດີບໍ່? ເຈົ້າມີຢາດີນະຕຸ ເຄັດລັບບອກກັນນະ. ລູກຈຳນີ້ຍັງຈະປວດແຂ້ງປວດຂາແລ້ວ ເປັນໄຂ້ເປັນໜາວແລ້ວດຽວນີ້ນະ ບໍ່ເປັນໄປຫຍັງນີ້ເນາະ ດີ ດີ. ຄັນເຈັບຄັນໄຂ້ກໍກິນຢາປາລາ ບໍ່ເທົ່ານັ້ນ ເບິດຊ່ຳຊິກິນແລ້ວນີ້. ດີແລ້ວ ດີແລ້ວຊັ້ນ ອັນນີ້ກໍໄດ້ຮັບມອບໝາຍຈາກທາງຜູ້ຫຼັກຜູ້ໃຫຍ່ເພິ່ນ ພີ່ນ້ອງເນາະ ກະຕັ້ງໃຈຫັ້ນແຫຼະ ວ່າໃນຄວາມຈິງກໍຢາກເຮັດໃຫ້ມັນສຳເລັດນັ້ນແຫຼະ ພີ່ນ້ອງເອີຍເນາະ ແຕ່ວ່າອີງຕາມງົບ ອີງຕາມກຳລັງ ຕາມແລ້ວ ໄດ້ສ່ຳໃດກໍສາທຸ ແມ່ນ ບຸນຮອດຫັ້ນ ແມ່ນ ເທົ່ານັ້ນ. ກໍເບິ່ງກ່ອນເນາະ ເຮົາກໍຕອນນີ້ກໍໄມ້ກໍມາແລ້ວເດ້ ຄົບໝົດແລ້ວເດ້ ຍັງຄ່າຊ່າງບັດນີ້ ຄືວ່າຊັ້ນເວົ້າແຫຼະ ຄັນວ່າ ຄ່າຊ່າງ ເລື່ອງຕະປຸມຕະປູນັ້ນນີ້ແຫຼະ ຫຼາຍຢ່າງແຫຼະ. ຄັນວ່າເຮືອນບໍ່ແລ້ວ ແມ່ຕູ້ຊິຄິດວ່າແນວໃດ? ເອົ້າ ຊິວ່າແນວໃດ? ບໍ່ແລ້ວກໍບຸນແມວເບິດເທົ່ານີ້. ບໍ່ຄິດຫຍັງຫຼາຍເນາະ. ເບິດເທົ່ານີ້ບຸນນີ້ເນາະ. ເບິດເທົ່ານີ້ບຸນ. ໂອ້ ບໍ່ແລ້ວ ບໍ່ແລ້ວເນາະແມ່ຕູ້. ບໍ່ແລ້ວ. ບຸນບໍ່ມີແລ້ວແມ່ຕູ້ ເຮືອນບໍ່ແລ້ວເນາະ. ບໍ່ຮ້າຍແລ້ວວ່າ ບໍ່ຮ້າຍພວກລູກແລ້ວວ່າ. ຊິຮ້າຍແນວໃດ? ບຸນໂຕ ບຸນຂ້ອຍກໍບໍ່ມີ ບຸນເຈົ້າກໍບໍ່ມີ. ຢ້ານເພິ່ນມາເວົ້າ ໂອ້ຍ ທີມງານພວກນີ້ມາ ໂອ້ຍ ວ່າເວົ້າແນວໃດໄດ້. ເພິ່ນເວົ້າແນວຄືອາຈານວ່ານີ້ ເຮັດບໍ່ ໄປບໍ່ຮອດຈອດບໍ່ເຖິງວ່າຫຍັງກໍ ຂຸດຫຍັງກໍເພິ່ນວ່ານະ. ຈັ່ງໃດ ໄປບໍ່ສຸດຂຸດບໍ່ເຖິງ. ໄປບໍ່ສຸດ ນັ້ນແຫຼະ ໄປບໍ່ຮອດ ເນາະ. ມັນບໍ່ມີງົບກໍ ມັນບໍ່ມີງົບກໍຂຸດບໍ່ເຖິງຄືກັນແຫຼະ. ເຫັນວ່າໄປບໍ່ຮອດຈອດບໍ່ເຖິງ ບໍ່ເຖິງ ມັນເບິດເນາະ. ຮູ້ເລິກຫຼາຍກໍຈົກກໍບໍ່ເຖິງ. ຂຸດກໍບໍ່ເຖິງຄືເກົ່າແຫຼະເນາະ ແມ່ຕູ້ເນາະ. ບໍ່ ອັນນີ້ນະຢ້ານຢູ່ຕູ້ເອີຍ ດຽວນີ້ກໍພາວະນາ. ບໍ່ ແມ່ຕູ້ ໄດ້ຍິນຂ່າວວ່າແມ່ຕູ້ເວົ້າອັນພາສາຫວຽດເປັນບໍ່? ແລ້ວຈັ່ງວ່າເວົ້າພາສາຫວຽດເປັນ. ໄດ້ຢູ່ພາສາຫວຽດ. ໄດ້ ແມ່ຕູ້ຮຽນບໍ່? ເຂົາດ່າກໍຮູ້ຈັກຢູ່. ແມ່ຕູ້ຮຽນບໍ່ ຫຼືວ່າໄດ້ນີ້ນະ? ກໍຮຽນ ເຂົາເວົ້ານຳແລ້ວກໍເວົ້າ. ລອງນີ້ ລອງໃຫ້ເວົ້າ. ເອົາ ຕ້ອງໃຫ້ມີແນວເວົ້າເດ້. ຄື ໝາກແຕງພາສາຫວຽດ. ຈັກໄດ້ໝາກແຕງ. ເອົ້າ ນົມເດ້ຊະ? ນົມແລັກຕາຊອຍ. ນົມ ຄວາມຫວຽດນີ້ ເຂົາກິນນົມນີ້ ເຂົາວ່າ ອັນບຸງ. ອັນບຸງ. ຂະໜົມເດ້ຊະ? ຂະໜົມນີ້ຈັກແລ້ວ ມັນເວົ້າແຕ່ວ່າ ກິນເຂົ້າ ເອົາ ກິນເຂົ້າ ເອົາ. ອັນເກີມ. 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 ໝີ່ເດ້? ໝີ່ນີ້ຈັກລະເດີ. ເອົາແບບງ່າຍໆຊະ ບ່າວວຽດ. ກິນເຂົ້າກັບ ກິນເຂົ້າແຊບ ກິນເຂົ້າແຊບ ແຊບກັບແກງໜໍ່ໄມ້. ເອົາງ່າຍໆເລີຍເນາະ. ກິນເຂົ້າແຊບ. ອັນເກີນແຊບບໍ່? ບໍ່ໄດ້ ບໍ່ແມ່ນ ບໍ່ແມ່ນນະ ອັນເກີນແຊບ. ລາວບໍ່ໄດ້ເວົ້າດົນ ເພື່ອຊິປະມວນໄດ້ເນາະ ປະມວນໄດ້ບໍ່? ບໍ່ໄດ້ເວົ້າ. ຜູ້ທີ່ດີເດ້ ລາວຍັງຈື່ໄດ້ເນາະ. ຜູ້ເຖົ້າຜູ້ແກ່. ອັນເກີມບໍ່? ອັນເກີມ. ອັນເກີມ. ອັນເກີມ ກິນເຂົ້າ ອັນເກີມບໍ່? ດີເວງານ ໄປໃສ ດີເວງານ ເມືອເຮືອນ. ໂດຍ ໂດຍ ຍັງເດ້ ບາດນີ້ເດ້ ໄດ້ ມາແລ້ວ ຄືບ່າວວຽດມາແລ້ວ. ເຂົ້າ ຍັງ ສະບາຍດີ. ນີ້ມາ ເຂົ້າ ເຂົ້ານີ້ຢືມເຂົ້າລາວ. ໂອ້ ມາສົ່ງເຂົ້າ ມາສົ່ງເຂົ້າ. ໂອ້ຍເນາະ. ເອົາໝາກແຕງໃນຕູ້ ປັນລູກປັນຫຼານກິນແດ່. ເອົາຕູ້ເອີຍ ໄດ້ ເອົາໂລດ. ເອົາໃຫ້ເພິ່ນຊະ ແບ່ງກັນເດີ ແບ່ງກັນ ເອົາ ແບ່ງກັນ ເອົາ ແບ່ງກັນ ແບ່ງກັນ ແບ່ງກັນ. ໂອເຄ ໂອເຄ ໂອ້ຍ ນັ້ນແຫຼະ ຮັກແພງກັນໄດ້ແມ່ເອີຍ ຢູ່ໃກ້ກັນເນາະ. ໂດຍ ນີ້ແຫຼະລູກເອີຍ ກິນນຳກໍຊິແລ້ວຄູ່ມື້. ແມ່ນ ແມ່ນ ແມ່ນ. ໂດຍ ໄດ້ຢູ່. ມາ ເຈົ້າມາຢູ່ໃນບໍ່ ມາບັດນີ້. ບໍ່ ໄດ້ ໄດ້ຢູ່ແລ້ວ. ກະນີ້ແຫຼະ ຈັ່ງວ່າ ກິນເຂົ້າຕິຍາຍ. ຮະ? ໃຫ້ເພິ່ນເວົ້າອັນວ່າພາສາຫວຽດສູ່ຟັງ. ບໍ່ຖາມພາສາລາວເທິງເດ້ ພາສາຫວຽດ. ອັນເກີມ ພາສາຫວຽດ. ເກີມ. ອັນເກີມ. ອັນເກີມກໍຢີ ກໍກິນເຂົ້າກັບຫຍັງ. ພາສາລາວເທິງ ຈະໂລຍ ຈະໂລຍ ຈະໂລຍບໍ່ ຈະໂລຍ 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 ປາຊວນ ສະບາຍດີ. ຫຍັງກໍ ເມື່ອຍເນາະ. ເອີ ເມື່ອຍເດີ ເມື່ອຍເດີ. ຖ້າບັດຄວາມຫວຽດພັດ ອວງເໜືອກ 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 ດີອວງເໜືອກ ໄປກິນນ້ຳ. ໂອ້ ດີຕຳເໜືອກ ກໍໄປອາບນ້ຳ. ເອີ ລະຮູ້ເດີ ຊາວຫວຽດ ລະຮູ້ພາສາຫວຽດ ທາງນີ້ບໍ່ຮູ້ເດ້ເນາະ ຜ່ານ ເນາະ. ປະຕູລະຮູ້ຮອດພາສາຫວຽດ ພີ່ນ້ອງເອີຍເນາະ. ແຕ່ວ່າມື້ໜ້າມື້ໃນຊິມາຢ້ຽມລາວວ່າ ຍັງບໍ່ທັນມີງົບ. ເອີ ຍັງບໍ່ທັນມີຄ່າສ້າງ ກຳລັງຈ່າຍຄ່າໄມ້ ກຳລັງຈ່າຍຄ່າໄມ້ເບິດມື້ນີ້ ຈ່າຍຄ່າໄມ້ເບິດແລ້ວ. ຄັນບຸນຫົວແຮງນັ້ນໄດ້. ຄັນເບິດບຸນແລ້ວກໍຖືວ່າໄດ້ສ່ຳໃດກໍສ່ຳນັ້ນ. ໄດ້ແຕ່ເສົາກັບໄມ້ເນາະ. ໄດ້ແຕ່ເສົາກັບໄມ້ວ່າຊັ້ນ. ໂອ້ ຜ້າບັດຄືເກົ່າ ຄັນບຸນບໍ່ມີ. ເອີ ວ່າເນາະ ເຫັນວ່າກັນຫຼາຍເນາະ. ແຕ່ນີ້ກໍວ່າແຮງເຕີບແລ້ວ. ແຮງ ເອີ ບຸນລາວແຮງເຕີບແລ້ວນີ້ລາວວ່າ ແຮງເຕີບແລ້ວ ຕາກໍຫຸ່ງ. ເອີ ທ້ອງກໍອີ່ມ. ເອີ ເວົ້າແນວໃດ ກິນອີກກໍອີ່ມ. ເອີ ຢູ່ໄດ້ກິນກໍ ກໍວ່າບຸນເຕີບ. ບຸນເຕີບຢູ່ເນາະ. ບຸນເຕີບ. ກິນສະໜຸກຢູ່ສະໜຸກແລ້ວ ຈັ່ງໃດກໍໄດ້. ຊິແທ້ນີ້ ຄ່ຳມືດກໍຍັງບໍ່ໄດ້ເມືອນີ້. ນາງຍັງຢາກຮຽນຄວາມຫວຽດ. ຍັງຮູ້ຄວາມຫວຽດວ່ານີ້. ແມ່ນ ເອີ ໄອ້ຕູ້ລາວກໍ ຫ້ວຍ ຖືວ່າບໍ່ໄດ້ໃຊ້ງານແຕ່ດົນເນາະ. ແມ່ນ. ເອີ ກໍເວົ້າບໍ່ຢາກເປັນປານໃດເດ້ ເວົ້າລາວກໍໄດ້. ເອີ ແຕ່ມັນຫົກ. ເອີ ບໍ່ຕີໄດ້ເລີຍເນາະ. ຄັນຢາກໄປຫຼິ້ນສາວກໍແອມກາຍ ຜູ້ສາວ. ແອມກາຍ. ເອີ ບໍ່ຈື່ເດີ ບໍ່ຈື່ເດີ. ແລ້ວບໍ່ຈື່ແລ້ວ. ຜູ້ຊາຍກໍແອມກາຍ. ແອມກາຍ ແອມກາຍ. ເອີ ແອມກາຍ. ຄົງຜາຍກໍບໍ່ແມ່ນ ຜາຍໂລຍກໍແມ່ນແລ້ວ. ໂອ້ ລຸງໂລຍກໍຖືກແລ້ວ ເຫັດໂລຍກໍໝົດແລ້ວ ຂອງເກາະກໍບໍ່ມີ. ໂອ້ ເປັນເນາະ. ເອີ ວ່າຜູ້ໃດລາບໍ່ໄດ້ເນາະ ຈັບເບິດເລີຍ. ຖ້າມັນມາແຕ່ກີ້ ມັນວ່າແມ່ບໍ່ເປັນຄວາມຫວຽດ. ເອີ ມັນມາແລ້ວມັນປູກໝາກເລັ່ນໄວ້ຕໍ່ໜ້າເຮືອນແມ່ນີ້. ເອີ ບາດນີ້ຄວາຍເພິ່ນມາກິນຕິບາດ. ເອີ ແມ່ເພິ່ນບໍ່ຢູ່ ຄັນແມ່ຢູ່ນະແມ່ໄລ່ໃຫ້. ເອີ ເອີ ຄົງກໍວ່າຢາກຜັກກໍເຂົາໄປເກັບກິນ. ເອີ ຢາກໝາກເລັ່ນແມ່ເຂົາໄປເອົາກິນ. ບາດນີ້ຄວາຍເພິ່ນມາລັກກິນ ຄວາຍເພິ່ນໜີ. ເອີ ໜີໄປ ໄປເປັນຫຍັງລະ ເອີ ໄປເປີດຮຽນ. ເອີ ໂອ້ ມັນເອື້ອຍນັ້ນເພິ່ນບອກວ່າ ມຶງໄປເປີດຮຽນໄວ້ພຸ້ນບົກເດີ. ເອີ ໄປ ມາຄວາຍຈະມາກິນອັນນັ້ນ ມາມັນຈະມາດ່າແລະດີດແມ່ເຢັນໆນີ້ມັນວ່າ ອັນເຕົາລະ ອັນເຕົາ ກ່ອນເຈົ້າ ກ່ອນເຕົາ ອັນລາວກາຍກໍຄົງດີ. ຄວາມໝາຍຂອງມັນໄດ້ບາດ. ຄວາມໝາຍຂອງມັນວ່າ ດີດແມ່ມັນມາຊິແມ່. ໂອ້ ມາຊິແມ່ເຢັນໆນີ້ມັນວ່າ ມາຊິແມ່ນີ້ມັນວ່າ ຄວາຍກິນຜັກກາດລະບໍ່ໄຫຼ. ໂອ້ ດ່າເຈົ້າບໍ່? ກ່ອນເຕົາ ມັນຄວາຍນະ ກ່ອນເຕົາ. ດ່າເພິ່ນເຖົ້າແລ້ວບັດນີ້. ເອີ ແລ້ວຄົງດີ ມັນວ່າບໍ່ໄຫຼ ມັນມາດ່າດີດແມ່ເຢັນໆນີ້ ກ່ອນເຕົາ ອັນລາວກາຍກໍຄົງດີ ມັນວ່າດີດແມ່ນີ້ ເບິດບາດນີ້ກໍລົງແຕ່ເຮືອນແລ້ວບາດນີ້. ເອີ ກຳແຂນມັນ. ເອີ ກຳ ດີ ດີ ຂ້ອຍວ່າ ດີ ເຈົ້າ. ເອີ ນີ້ບໍ່ ໄປ ໄປ ດີ ຂ້ອຍຊວນເມືອຂາຍ. ເຈົ້າ ເຈົ້າອົງ ຂ້ອຍວ່າ ເຈົ້າອົງ. ເຈັບມັນກໍຍ່າງໄປແລ້ວຕາມຫຼັງຂ້ອຍນະ. ມັນກໍ ຂ້ອຍກຳແຂນມັນແກ່ໄປທາງຫຼັງວ່າຊີ້ແຫຼະ. ໄປແລ້ວເດີ ມັນນາຍມັນຫຼຽວເຫັນຫັ້ນ ຈູງມາແລ້ວໄດ້ສູ ຈູງມາແລ້ວ ເຈົ້າ ຢ່າ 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 ເອີ ກັນເດ້ບາດນີ້. ເອີ ຈູງມາແລ້ວ ໄປແລ້ວ ແນວໃດ ບອກເດີ. ເອີ ດ່າຂ້ອຍ ມາຊິພໍ່ຊິແມ່ຂ້ອຍບໍ່ໄດ້ຫຍັງ. ເອີ ຂ້ອຍກໍວ່າຈັ່ງຊີ້ ກັດໂກຂ້ອຍກໍບໍ່ໄດ້ຫຍັງ. ເອີ ບັ້ນໂບຂ້ອຍກໍບໍ່ໄດ້ຫຍັງ ຈະຍິງຂ້ອຍເຮັດຫຍັງ ຂ້ອຍບໍ່ໄດ້ເຮັດຫຍັງ. ເອີ ເອີ ວ່າແລ້ວເຮົາບັດຮູ້ແລ້ວ ວ່າແລ້ວກໍເນາະ ຮູ້ແລ້ວຄວາມເພິ່ນເວົ້າເນາະ. ບາດນີ້ມັນກໍ ຢ່າ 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 ໃສ່ແລ້ວບາດນີ້. ເອີ ສູ ຢ່າຮຽນເຮັດ ສູບໍ່ຈັກບໍ່ຄົນນີ້ ຕິງບຽດ. ບໍ່ຈັກ ມັນວ່າ ລູກນ້ອງມັນລະວ່າ ບໍ່ຈັກ ຄົນນີ້ລະຕິງບຽດໄດ້ ບຽດຍ່ຽວໆໄດ້ວ່າ. ເອີ ຂ້າຫັ້ນມິດກິດ ບໍ່ໄດ້ດ່າ ບໍ່ໄດ້ປ້ອຍ ບາດ. ເອີ ໄດ້ ນັ້ນຄົນນີ້ລະບຽດຍ່ຽວໆ ພຸ້ນ ບຽດຍ່ຽວໆ ບໍ່ບຽດຕົວ ບຽດອີດໆ ນີ້ກໍວ່າແນວນີ້ແຫຼະ. ເອີ ໂອ້ ຕົວະ. ມາ ຢາກຕັດຄໍ ກູເຫັນມັນກິ້ວເທົ່າໃດແຮງຢາກຕັດໂຕ ຄັນປືນຢູ່ບ່າສູກໍຢາກຍິງກູນີ້ໂຕ ໂອ້ຍ ອຸຈາ ມັນວ່າບໍ່ຈັກ ມັນວ່າບໍ່ຈັກ ມັນວ່າ ໄປຊະເນາະ. ໂອ້ ມ່ວນເຕີບເນາະ ໄປເຕີບເອີຍ. ພໍດີເວົ້າພື້ນຢູ່ຈົນຄ່ຳເນາະ. ເປັນຕາຟັງຢູ່ເດ້ ໄປຕູ້ເອີຍ ຢາກຟັງຢູ່ເນາະ. ມີແຕ່ວ່ານີ້ໆ ຕູ້ ອັນນ່າ ຂອບບຸນຂອບຄຸນທາງເອື້ອຍເພິ່ນແດ່ ລູກຫຼານ ຂອບບຸນຂອບຄຸນເດີລູກເອີຍ ທັງທີມງານນີ້ແລ້ວ ມາຊ່ວຍເອື້ອຍ ບໍ່ ເອື້ອຍຢູ່ຝັ່ງໄທ. ຂໍໃຫ້ລູກຢູ່ດີມີແຮງເດີ ໝັ້ນຄົງທະນົງແກ່ນ ແຕ່ນີ້ຕໍ່ໄປນີ້ແລ້ວ ທັງນົມ ທັງໝາກແຕງ ທັງໝາກໄມ້ນີ້ແລ້ວ ເພິ່ນເອົາມາ ທັງເຂົ້າໜົມ ຄວາມຢູ່ຄວາມກິນນີ້ແຫຼະ ສາທຸ ໃຫ້ບຸນໝັ້ນຂວັນຍືນ. ໂດຍ ໂດຍ ໄປແມ່ໄປກ່ອນເດີ ຄ່ຳແລ້ວເດີ. ຈ້າ ສະບາຍດີເດີລູກເດີ ຮອດເຮືອນເຖິງຊານ. ໂດຍ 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 ເອົາ ໄປແມ່ຕູ້ແລ້ວ ບາດນີ້ມັນບໍ່ພໍກໍຂໍເພິ່ນນັ້ນແຫຼະລູກເອີຍ ຂໍນຳລູກນຳເຕົ້າຫັ້ນແຫຼະ ທັງນັ້ນກໍດີແລ້ວ ໃຫ້ຊ່ວຍກັນນີ້ແລ້ວ. ເອົາ ເຮົາສາທຸນຳຢູ່ ຢາກໃຫ້ແລ້ວຢູ່ ແລ້ວເນາະແມ່ຕູ້ເນາະ ໃຫ້ມັນແລ້ວນີ້ແຫຼະລູກເອີຍ ພໍໄດ້ນອນ. ແມ່ນໆ ມາລູກ ຂໍໄມກ່ອນເດີ ແມ່ຕູ້ເດີ ຍາດເດີ ຄ່ຳແລ້ວລູກເອີຍ ທີ່ແລ້ວ. ພຸ້ນແຫຼະ ເພື່ອມື້ຮອດກໍ ເດົາດື່ນແລ້ວ. ເພື່ອມື້ຮອດກໍຈົນຄ່ຳພຸ້ນແຫຼະແມ່ຕູ້ເອີຍ ມືດພຸ້ນແຫຼະ. ມັນບໍ່ມີ ແລ້ວມື້ໜ້າມື້ໃນຊິມາຫຼິ້ນນຳແມ່ຕູ້ເພິ່ນໃໝ່. ໂດຍ ໂດຍ ເອົາ ກັບບ້ານແຫຼະບາດນີ້ ຍັງກໍມາລູກເອີຍ. ໂດຍ ໂດຍ ໄປ ໂດຍ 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 ເມືອປະແມ່ຕູ້ເອົາກ່ອນບາດນີ້ ພີ່ນ້ອງເອີຍ ຄ່ຳແດ່ເນາະ. ຢາກຮູ້ພາສາຫວຽດແມ່ຕູ້ ໄປພີ່ນ້ອງເອີຍເນາະ ຂໍໂຕໄປກ່ອນ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ ຈົນຄ່ຳເນາະ ມື້ນີ້ກໍໄດ້ ນີ້ແຫຼະເນາະ ໄມ້ຕອກກໍຢູ່ໃນນີ້ພີ່ນ້ອງເອີຍ ຂໍລາໄປກ່ອນ ໄປພີ່ນ້ອງເອີຍເນາະ ຢູ່ດີມີແຮງເດີພີ່ນ້ອງເດີ ສະບາຍດີ.